ສະບາຍດີ, ຄລິບນີ້ເຮົາຈະມາສາທິດວິທີການຊື້ຂາຍຫຸ້ນຕົວຈິງ ຫຼັງຈາກທີ່ຄລິບກ່ອນໜ້ານີ້ເຮົາເຄີຍໄດ້ເຮັດວິທີການສະໝັກບັນຊີໃນ BCLKT ເນາະ ແລ້ວກະໄດ້ເຮັດຄລິບກ່ຽວກັບພື້ນຖານເນາະ ພື້ນຖານຄວາມຮູ້ກ່ຽວກັບຕະຫຼາດຫຸ້ນ ຫຼືວ່າຕະຫຼາດຫຼັກຊັບລາວໄປແລ້ວເນາະ. ດັ່ງນັ້ນຄລິບນີ້ເຮົາກໍຈະສາທິດວິທີການຊື້ຂາຍຕົວຈິງເລີຍ. ເຊິ່ງວິທີການຊື້ຂາຍກໍໃຫ້ທຸກຄົນເຂົ້າມາທີ່ໃນແອັບຂອງ BCL One ເນາະ. ຫຼັງຈາກທີ່ເຂົ້າມາແລ້ວກໍໃຫ້ທຸກຄົນກົດໄປທີ່ບ່ອນໄອຄອນຊື້ຂາຍຫຸ້ນບ່ອນນີ້ເນາະ ທີ່ເປັນ BCLKT ນີ້. ແລ້ວມັນກໍຈະເຂົ້າສູ່ໜ້າຕ່າງຂອງບັນຊີຫຸ້ນ ຫຼືວ່າຫຼັກຊັບລາວເນາະ, ກໍຈະສະແດງກຣາຟ ແລ້ວກໍບໍລິສັດຕ່າງໆເນາະ ທີ່ເຂົາເຈົ້າໄດ້ຈົດທະບຽນກັບຕະຫຼາດຫຼັກຊັບລາວ ຫຼືວ່າຕະຫຼາດຫຸ້ນລາວເນາະ ກໍຈະປະມານນີ້. ເຊິ່ງກ່ອນທີ່ທຸກຄົນຈະທຳການຊື້ຂາຍຫຸ້ນໄດ້ນັ້ນ ກໍຕໍ່ເມື່ອບັນຊີຫຸ້ນຂອງເຮົາໄດ້ຖືກອະນຸມັດເນາະ ຫຼືວ່າໄດ້ຢືນຢັນຕົວຕົນຢ່າງຜ່ານແລ້ວເນາະ ເຂົາເຈົ້າຈະສົ່ງຂໍ້ມູນເນາະ ຂໍ້ມູນເລກບັນຊີເນາະ ເລກບັນຊີຫຼັກຊັບ ແລ້ວກະລະຫັດຜ່ານທາງ Gmail ຫຼືວ່າ WhatsApp ເນາະ. ທາງ BCLKT ເຂົາເຈົ້າຈະສົ່ງເປັນເລກບັນຊີ ແລ້ວກະລະຫັດຜ່ານມາທາງ Gmail ຫຼືວ່າ WhatsApp ທາງໃດທາງໜຶ່ງເນາະ. ກໍໃຫ້ທຸກຄົນໃສ່ຂໍ້ມູນຕົວນັ້ນເນາະ ໃນການເຂົ້າສູ່ລະບົບ. ໂອເຄເນາະ ຕອນນີ້ເຮົາກໍໄດ້ເຂົ້າສູ່ລະບົບຂອງຕະຫຼາດຫຸ້ນລາວ ຫຼືວ່າບັນຊີຫຸ້ນຂອງເຮົາແລ້ວ. ເຊິ່ງມື້ນີ້ຂອງຂ້ອຍກໍຈະມີຫຸ້ນຈຳນວນໜຶ່ງເນາະ ແລ້ວກໍຈະມີຍອດເງິນຢູ່ 27,000 ເນາະ ປະມານນີ້. ໂອເຄ ບັດນີ້ຂ້ອຍຈະອະທິບາຍແຕ່ລະຟັງຊັນເນາະ ຂອງຕະຫຼາດຫຸ້ນລາວ. ກໍຄືໂຕທີໜຶ່ງແມ່ນຕະຫຼາດຫຼັກຊັບເນາະ. ໃນສ່ວນນີ້ກໍຈະສະແດງກຣາຟເນາະ ໂດຍລວມຂອງຕະຫຼາດຫຸ້ນລາວ ແລ້ວກໍຈະມີບໍລິສັດມະຫາຊົນຕ່າງໆ ທີ່ເຂົາເຈົ້າໄດ້ລົງທະບຽນກັບຕະຫຼາດຫຼັກຊັບລາວເນາະ. ໂອເຄ ຕໍ່ມາກໍຈະເປັນການຊື້ຂາຍຫຸ້ນເນາະ, ບ່ອນນີ້ກໍຄືບ່ອນທີ່ເຮົາຈະຊື້ຂາຍຫຸ້ນຕົວຈິງ. ແລະ ຕໍ່ມາກໍຈະເປັນປະຫວັດທຸລະກຳເນາະ, ບ່ອນນີ້ກໍຈະສະແດງຂໍ້ມູນການເຕີມຖອນເນາະ ແລ້ວກໍການຊື້ຫຸ້ນ ຫຼືວ່າຂາຍຫຸ້ນຕ່າງໆ. ໂອເຄ ຕໍ່ມາກໍຈະເປັນບັນຊີເນາະ, ຟັງຊັນບັນຊີນີ້ມັນຈະສະແດງຂໍ້ມູນສ່ວນຕົວຂອງເຮົາ ລວມໄປເຖິງຕົ້ນທຶນ ແລ້ວກໍມູນຄ່າລວມ ແລ້ວກໍກຳໄລເນາະ, ກຳໄລຂາດທຶນຂອງການຊື້ຂາຍຫຸ້ນຂອງເຮົາ. ແລ້ວກໍຈະມີບ່ອນຝາກເງິນຖອນເງິນເນາະ, ລວມໄປເຖິງຍອດເງິນເນາະ ທີ່ເຮົາເຫຼືອຢູ່ ແລະ ເລື່ອນລົງມາລຸ່ມມັນກໍຈະມີຫຸ້ນທີ່ເຮົາຖືຄອງເນາະ. ບ່ອນນີ້ແມ່ນສຳລັບມືໃໝ່ເນາະ ທີ່ຍັງບໍ່ທັນເຕີມເງິນເຂົ້າມາ ແມ່ນອາດຈະບໍ່ເຫັນຂໍ້ມູນສ່ວນນີ້ນະ ເພາະວ່າຂອງຂ້ອຍແມ່ນຂ້ອຍໄດ້ເຄີຍທົດລອງຊື້ເນາະ ຫຸ້ນຈຳນວນໜຶ່ງແລ້ວ ມັນກໍເລີຍສະແດງແບບນີ້. ມາເຖິງຈຸດນີ້ຂ້ອຍຈະທຳການອັດຄລິບເອົາເນາະ, ເນື່ອງຈາກວ່າການອັດໜ້າຈໍມັນບໍ່ຮອງຮັບເນາະ ສຳລັບແອັບ BCLKT ເນາະ, ເຂົາເຈົ້າໄດ້ບໍ່ໃຫ້ເຮົາອັດຈໍວ່າຊັ້ນຊະ, ແຕ່ວ່າຂ້ອຍຈະພະຍາຍາມອະທິບາຍໃຫ້ມັນລະອຽດເທົ່າທີ່ຈະເຮັດໄດ້ເນາະ. ເຖິງແມ່ນວ່າພາບມັນອາດຈະບໍ່ຄົມຊັດເທົ່າໃດ ແຕ່ກໍຈະອະທິບາຍໃຫ້ມັນເຂົ້າໃຈ. ກ່ອນທີ່ທຸກຄົນຈະທຳການຊື້ຂາຍຫຸ້ນໄດ້ ກໍຕໍ່ເມື່ອມີເງິນເຂົ້າມາເນາະ, ໄດ້ເຕີມເງິນເຂົ້າມາໃນບັນຊີຫຸ້ນຂອງເຮົາກ່ອນ. ເຊິ່ງມື້ນີ້ຂອງຂ້ອຍຈະມີຢູ່ 27,000 ເນາະ, ແຕ່ຂ້ອຍຈະເຕີມເຂົ້າມາອີກປະມານ 200,000 ກີບເນາະ. ຝາກເງິນເນາະ, ຝາກເງິນເຂົ້າມາ. ຕົວຢ່າງຂ້ອຍຊິລອງຝາກເງິນເຂົ້າມາຢູ່ທີ່ 200,000 ກີບເນາະ, ກະກົດຕໍ່ໄປ. ຕົວນີ້ກໍຄືໃສ່ຄຳຕອບຄຳຖາມຕາມການໂອນເງິນ BCL One ຂອງເຮົາຫັ້ນແຫຼະ. ຈາກນັ້ນກໍກົດຝາກເງິນເຂົ້າມາເນາະ. ໂອເຄ ການດຳເນີນສຳເລັດເນາະ, ເຮົາກໍມີແຕ່ກົດຕົກລົງໄປ. ໂອເຄ ຕອນນີ້ເຮົາກໍໄດ້ຝາກເງິນເຂົ້າມາແລ້ວເນາະ, ຈາກທີ່ 27,000 ກີບ ກໍຈະເຫຼືອ 227,000 ແລ້ວກໍຢູ່ລຸ່ມນີ້ມັນຈະມີຫຸ້ນທີ່ຂ້ອຍຖືຢູ່ກໍຄື 200 ຫຸ້ນເນາະ. ອັນນີ້ຂ້ອຍຈະສະແດງໃຫ້ເບິ່ງ ເນື່ອງຈາກວ່າຫຼັງຈາກທີ່ເຮົາຊື້ເຂົ້າມາໃໝ່ເນາະ ມັນກໍຈະເພີ່ມຂຶ້ນເນາະ, ຈາກ 200 ຈະເປັນ 300 ວ່າຊັ້ນຊະ. ອັນນີ້ຂ້ອຍຈະສະແດງໃຫ້ເຫັນພາບຊື່ໆເນາະ, ເພາະວ່າຂ້ອຍໄດ້ຊື້ໄວ້ກ່ອນແລ້ວລ່ວງໜ້າເນາະ ຈຳນວນໜຶ່ງ. ໂອເຄ ຫຼັງຈາກທີ່ເຮົາເຕີມເຂົ້າມາ ເຮົາກໍໄປທີ່ຕະຫຼາດຫຼັກຊັບລາວເນາະ. ບ່ອນນີ້ກໍເຮົາສາມາດເລືອກບໍລິສັດເນາະ ທີ່ເຮົາຈະຊື້ຫຸ້ນໄດ້ເນາະ ໃນໜ້ານີ້. ຍົກຕົວຢ່າງ ມື້ນີ້ຂ້ອຍຈະສາທິດຊື້ຫຸ້ນຂອງທະນາຄານການຄ້າເນາະ ກໍຄື BCL. ມັນກໍຈະເຂົ້າສູ່ໜ້າຕ່າງຂອງການຊື້ຂາຍເນາະ. ຂ້ອຍຈະອະທິບາຍແຕ່ລະສ່ວນຂອງໜ້າຕ່າງຕົວນີ້ເນາະ. ບ່ອນທຳອິດກໍຄືບ່ອນບໍລິສັດເນາະ, ກໍຄືຈະສະແດງບໍລິສັດຕ່າງໆເນາະ. ເຮົາສາມາດເລືອກໄດ້ເນາະວ່າຈະຊື້ຂອງບໍລິສັດໃດເນາະ, ຈະຊື້ຫຸ້ນຂອງບໍລິສັດໃດ. ຕໍ່ມາກໍຈະເປັນບ່ອນສະແດງລາຍການເນາະ, ລາຍການລາຄາຊື້ຂາຍຕ່າງໆເນາະ, ແລ້ວກໍຈຳນວນຫຸ້ນທີ່ເຂົາເຈົ້າຂາຍ ຫຼືວ່າຊື້ເນາະ. ບ່ອນນີ້ກໍຈະສະແດງລາຄາຕ່າງໆເນາະ, ຈະມີອັບເດດລ່າສຸດຈັກໂມງເນາະ, ແລ້ວກໍຈະມີລາຄາເປີດເນາະ, ລາຄາເປີດກໍຄືລາຄາທີ່ເຂົາເຈົ້າເປີດຂາຍໃນ ຕະຫຼາດຫຸ້ນລາວເນາະ. ລາຄາປັດຈຸບັນກໍຄືລາຄາທີ່ມີຄົນຂາຍນະຕອນນີ້ເນາະ, ມີຄົນຂາຍນະຕອນນີ້ກໍຄື 1860 ແລ້ວກໍລາຄາກຳນົດກໍຄືລາຄາທີ່ເຮົາສາມາດກຳນົດໄດ້ເນາະ ຖ້າຫາກວ່າເຮົາບໍ່ພໍໃຈກັບລາຄາປັດຈຸບັນເນາະ. ກໍແຕ່ວ່າມັນມີຂັ້ນຕ່ຳແລ້ວກໍສູງສຸດເນາະ ທີ່ເຂົາເຈົ້າກຳນົດ ກໍຢູ່ໃນລະຫວ່າງໂຕນີ້ເນາະ ກໍຄື 1670 ຫາ 2000 ປະມານນັ້ນເນາະ. ເຮົາບໍ່ສາມາດກຳນົດຕ່ຳກວ່າ ຫຼືວ່າສູງກວ່ານີ້ໄດ້. ຕໍ່ມາກໍຈະເປັນບ່ອນຊື້ຫຸ້ນແລ້ວກໍຂາຍຫຸ້ນເນາະ ແລ້ວກໍລາຍການສັ່ງຊື້. ຖ້າເຮົາຢາກຊື້ຫຸ້ນກໍກົດໄປທີ່ບ່ອນຊື້ຫຸ້ນເນາະ, ຂາຍຫຸ້ນກໍກົດໄປທີ່ບ່ອນຂາຍຫຸ້ນຫັ້ນ ແລ້ວກໍລາຍການສັ່ງກໍຈະສະແດງຂໍ້ມູນການສັ່ງຊື້ຂອງເຮົາເນາະ. ຕໍ່ມາແມ່ນຈະເປັນສ່ວນກຳນົດລາຄາເນາະ ແລ້ວກໍຈຳນວນຫຸ້ນ. ບ່ອນນີ້ແມ່ນເວລາເຮົາຊື້ ເຮົາຢາກກຳນົດລາຄາເອງ ກໍສາມາດທີ່ຈະໃສ່ບ່ອນນີ້ໄດ້ເນາະ ແລ້ວກໍໃສ່ຈຳນວນຫຸ້ນຕາມທີ່ເຮົາຕ້ອງການ. ອັນນີ້ກໍຈະເປັນຂໍ້ມູນໂດຍລວມກ່ຽວກັບຟັງຊັນການຊື້ຂາຍເນາະ ຫຼືວ່າໜ້າຕ່າງຂອງການຊື້ຂາຍ. ໂອເຄ ທີນີ້ຖ້າຫາກວ່າເຮົາຢາກຊື້ຫຸ້ນເນາະ ເຮົາກໍສາມາດທີ່ຈະກົດໄປທີ່ບ່ອນຟັງຊັນຊື້ຫຸ້ນບ່ອນນີ້ໄດ້ເລີຍ. ແລ້ວກໍຢູ່ເທິງນີ້ເຂົາເຈົ້າກໍຈະສະແດງຂໍ້ມູນລາຄາຂາຍເນາະ, ລາຄາຂາຍແລ້ວກໍລາຄາຊື້ຕ່າງໆ. ເຊິ່ງເຮົາຕ້ອງສັງເກດລາຄາຂາຍເນາະ, ນະປັດຈຸບັນຄືເຂົາເຈົ້າຂາຍຢູ່ທີ່ 1860 ເນາະ, ອັນນີ້ກໍຄືລາຄາຕ່ຳສຸດທີ່ເຂົາເຈົ້າຂາຍເນາະ. ເຮົາຕ້ອງຊື້ຕາມລາຄາໂຕນີ້ ຖ້າຫາກວ່າເຮົາຢາກຊື້ໃຫ້ມັນໄດ້ທັນທີ. ແຕ່ເຮົາຮູ້ສຶກວ່າມັນແພງເກີນໄປ ເຮົາກໍສາມາດທີ່ຈະກຳນົດລາຄາຢູ່ລຸ່ມນີ້ໄດ້ເນາະ. ແຕ່ວ່າຂັ້ນຕ່ຳທີ່ເຮົາສາມາດກຳນົດໄດ້ກໍຄື 1670 ຫາສູງສຸດກໍຄື 2000 ປະມານນັ້ນເນາະ. ຍົກຕົວຢ່າງ ຂ້ອຍຈະອະທິບາຍໃຫ້ມັນເຫັນພາບປະມານນີ້ເນາະ. ຕົວຢ່າງເຮົາໄປຕະຫຼາດແລ້ວເຮົາຢາກຊື້ໝາກແອັບເປິ້ນໂລໜຶ່ງເນາະ, ໂລໜຶ່ງເຂົາເຈົ້າຂາຍຢູ່ທີ່ 50,000 ກີບເນາະ, ແຕ່ວ່າເຮົາຮູ້ສຶກວ່າເຂົາເຈົ້າຂາຍແພງເກີນໄປ ເຮົາກໍເລີຍຕໍ່ລອງນຳແມ່ຄ້າວ່າ ຂ້ອຍຈະຊື້ແຕ່ໃນລາຄາ 40,000 ກີບ, ແຕ່ວ່າຖ້າຫາກວ່າແມ່ຄ້າຄົນນັ້ນເຂົາເຈົ້າບໍ່ຂາຍໃຫ້ໃນລາຄາ 40,000 ກີບເນາະ, ເຮົາກໍຈະບໍ່ໄດ້ກິນແອັບເປິ້ນເນາະ. ແລ້ວວິທີທີ່ເຮົາຈະໄດ້ກິນແອັບເປິ້ນກໍຄື ເຮົາເພີ່ມຈຳນວນເງິນເນາະ ໃຫ້ມັນຮອດ 50,000 ກີບຕໍ່ໂລ ຫຼືວ່າເຮົາລໍຖ້າໃຫ້ແມ່ຄ້າ ຫຼືວ່າໃຫ້ຜູ້ທີ່ຂາຍແອັບເປິ້ນນັ້ນລົງລາຄາເນາະ ມາທີ່ 40,000 ກີບຕາມທີ່ເຮົາກຳນົດເນາະ. ອັນນີ້ກໍຄືເຮົາກໍຊິໄດ້ກິນໝາກແອັບເປິ້ນປະມານນັ້ນເນາະ. ໃນທາງການຊື້ຫຸ້ນກໍເຊັ່ນກັນເນາະ, ຖ້າວ່າເຮົາກຳນົດລາຄາຕ່ຳກວ່າທີ່ເຂົາເຈົ້າຂາຍ ເຮົາກໍຈະຕ້ອງໄດ້ລໍຖ້າກ່ອນ ຖ້າຫາກວ່າເຂົາເຈົ້າບໍ່ຍອມຫຼຸດລາຄາເນາະ ຫຼືວ່າເຮົາຕ້ອງລໍຖ້າໃຫ້ລາຄາມັນຫຼຸດມາຮອດຕາມທີ່ເຮົາກຳນົດເນາະ. ຍົກຕົວຢ່າງ ຂ້ອຍຈະກຳນົດ 1670 ເນາະທຸກຄົນ, ຂ້ອຍຈະສາທິດໃຫ້ມາເຫັນພາບເລີຍເນາະ. ແລ້ວກໍຂ້ອຍຈະຊື້ໃນຈຳນວນ 100 ຫຸ້ນເນາະ. ເຮົາກໍສາມາດທີ່ຈະກຳນົດແລ້ວກໍຢືນຢັນຊື້ໄດ້ເລີຍເນາະ. ໃຫ້ທຸກຄົນເຫັນວ່າມັນເປັນແບບໃດເນາະ. ໂອເຄ ສຳເລັດເນາະ ສຳເລັດ. ທີນີ້ໃຫ້ທຸກຄົນກົດໄປເບິ່ງບ່ອນລາຍການສັ່ງຊື້ເນາະທຸກຄົນ. ກົດໄປເບິ່ງ ເຫັນບໍ່ທຸກຄົນ? ມັນຈະຂຶ້ນຄຳວ່າລໍຖ້າຈັບຄູ່ເນາະ, ລໍຖ້າຈັບຄູ່. ໝາຍຄວາມວ່າລາຄາທີ່ເຮົາກຳນົດໄປກໍຄື 1670 ນີ້ ມັນລາຄາຕ່ຳກວ່າລາຄາປັດຈຸບັນເນາະ ທີ່ເຂົາເຈົ້າຂາຍກໍຄື 1860. ສະນັ້ນ ຖ້າຫາກວ່າເຮົາຢາກຊື້ຫຸ້ນໂຕນີ້ໃຫ້ມັນສຳເລັດ ເຮົາກໍຕ້ອງໄດ້ກຳນົດລາຄາໃນ 1860 ເນາະ. ບໍ່ດັ່ງນັ້ນ ມັນກໍຕ້ອງໄດ້ລໍຖ້າກ່ອນ ຈົນກວ່າຈະມີຄົນຂາຍໃນລາຄາທີ່ເຮົາກຳນົດກໍຄື 1670. ອັນນີ້ກໍຄືເຮົາອະທິບາຍ ຫຼືວ່າຍົກຕົວຢ່າງໃຫ້ມັນເຫັນພາບເນາະ ກັບແມ່ຄ້າຂາຍໝາກໄມ້ຢູ່ໃນຕະຫຼາດກັບຕະຫຼາດຫຸ້ນ ມັນກໍຄືກັນເລີຍເນາະ. ເຮົາອະທິບາຍໃຫ້ມັນເຫັນພາບປະມານນີ້. ທີນີ້ຖ້າຫາກວ່າເຮົາບໍ່ຢາກລໍຖ້າເນາະ ເຮົາກໍສາມາດທີ່ຈະຍົກເລີກໄດ້ເນາະ ຫຼືວ່າຖ້າຫາກວ່າເຮົາມີເວລາພໍ ເຮົາກໍສາມາດທີ່ຈະລໍຖ້າຕາມລາຄາທີ່ເຮົາກຳນົດ ທີ່ເຮົາຮູ້ສຶກວ່າມັນສົມຄວນ ຫຼືວ່າສົມເຫດສົມຜົນ ເຮົາກໍສາມາດທີ່ຈະລໍຖ້າໄດ້. ວິທີການຍົກເລີກເນາະ ຖ້າຫາກວ່າເຮົາບໍ່ຢາກລໍຖ້າ ເຮົາກໍສາມາດທີ່ຈະຍົກເລີກໄດ້ ມີແຕ່ກົດໄປທີ່ລາຍການທີ່ເຮົາສັ່ງຊື້ຫັ້ນແຫຼະເນາະ ກົດເຂົ້າໄປເລີຍ. ແລ້ວກໍຍົກເລີກຄຳສັ່ງເນາະ ຢູ່ລຸ່ມນີ້ທຸກຄົນ. ມື້ນີ້ຂ້ອຍຈະຍົກເລີກໄປເລີຍເນາະ ເພາະວ່າຂ້ອຍຈະສາທິດວິທີການຊື້ໃຫ້ມັນໄດ້ທັນທີເລີຍເນາະ. ກົດຢືນຢັນໄປເນາະ ສຳເລັດ. ໂຕນີ້ເຮົາກໍໄດ້ຍົກເລີກເປັນທີ່ຮຽບຮ້ອຍແລ້ວເນາະ ລາຍການໂຕນີ້. ທີນີ້ເຮົາຈະມາຊື້ຫຸ້ນຕາມລາຄາປັດຈຸບັນເນາະ ກໍຄືເຮົາສາມາດຊື້ໄດ້ທັນທີເລີຍລາຄາປັດຈຸບັນ. ເຮົາກໍມີແຕ່ໃສ່ເນາະ ໃສ່ລາຄາເນາະ ລາຄາ ແລ້ວກໍຈຳນວນຫຸ້ນຂອງເຮົາເນາະ. ລາຄາປັດຈຸບັນກໍຄື 1860 ເນາະ. ຫຼັງຈາກນັ້ນກໍໃສ່ຈຳນວນຫຸ້ນທີ່ເຮົາຕ້ອງການຊື້ເນາະ. ຕົວຢ່າງມື້ນີ້ຂ້ອຍຈະຊື້ 100 ຫຸ້ນ. ກໍຄືຂັ້ນຕ່ຳເລີຍເນາະ 100 ຫຸ້ນ ກໍຈະຕົກເປັນເງິນກີບຢູ່ 186,000 ປະມານນັ້ນເນາະ. ເຮົາກໍກົດຢືນຢັນ ແລ້ວກົດຕົກລົງເນາະ. ໂອເຄ ບັດນີ້ເຮົາກົດໄປເບິ່ງບ່ອນລາຍການສັ່ງເນາະ ລາຍການສັ່ງຊື້. ທຸກຄົນຈະເຫັນວ່າການຊື້ຫຸ້ນຂອງເຮົາຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ໂຕນີ້ບໍ່ສາມາດຍົກເລີກໄດ້ເນາະ ຫຼັງຈາກທີ່ຊື້ສຳເລັດກໍບໍ່ສາມາດຍົກເລີກໄດ້. ເຮົາກົດເບິ່ງປະຫວັດເນາະ ມັນກໍຈະເຫັນຂໍ້ມູນການເຕີມຖອນຕ່າງໆເນາະ ແລ້ວກໍການຊື້ຫຸ້ນຂາຍຫຸ້ນຫຍັງຕ່າງໆ. ທີນີ້ບ່ອນບັນຊີເນາະ ບ່ອນບັນຊີ ມັນຈະມີຍອດເຫຼືອຢູ່ທີ່ 41 ເນາະ ເພາະວ່າເຮົາໄດ້ຊື້ຫຸ້ນໄປແລ້ວ ເຮົາໄດ້ຊື້ຫຸ້ນໄປແລ້ວ. ແລ້ວກໍຢູ່ລຸ່ມນີ້ເນາະ ຈາກເດີມຂອງເຮົາຢູ່ທີ່ 200 ເນາະ ຕອນນີ້ຂຶ້ນມາເປັນ 300 ເພາະວ່າຂ້ອຍຊື້ເພີ່ມເຂົ້າມາອີກ 100 ຫຸ້ນ. ອັນນີ້ກໍຈະເປັນວິທີເນາະ ວິທີການຊື້ຫຸ້ນເນາະ ໃນ BCL KT ເນາະ. ເຊິ່ງຫຸ້ນຕອນນີ້ເຮົາກໍສາມາດທີ່ຈະຖືຍາວໆ ແລ້ວກໍກິນເງິນປັນຜົນ ຫຼືວ່າຖ້າຫາກວ່າຫຸ້ນໂຕນີ້ມັນຂຶ້ນເນາະ ເຮົາກໍສາມາດທີ່ຈະຂາຍເອົາກຳໄລໄດ້ເຊັ່ນກັນເນາະ ໂດຍທີ່ບໍ່ຈຳເປັນຕ້ອງລໍຖ້າເງິນປັນຜົນກໍໄດ້ເນາະ. ອັນນີ້ກໍຄືວິທີການຊື້ຫຸ້ນໃນ BCL KT. ເຊິ່ງໃນຄລິບນີ້ຂ້ອຍກໍຈະຈົບໄວ້ເທົ່ານີ້ກ່ອນເນາະ. ໃນຄລິບໜ້າເຮົາຈະເຮັດວິທີການຂາຍຫຸ້ນເນາະ ເນື່ອງຈາກວ່າຄລິບນີ້ມັນຮູ້ສຶກວ່າມັນຍາວເກີນໄປເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.